ໂອ້ ຍິ້ມແຍ້ມເລີຍເນາະ ແຕ່ເມຍມານີ້ເນາະ. ໂດຍ ຍິ້ມເລີຍນະ. ບ່າວພວງດີໃຈເດ້ເນາະ. ໂດຍ. ເມຍມາເນາະ ຄັນບໍ່ກໍຈົ່ມວ່າຄິດຮອດ ຄິດຮອດຢູ່ເນາະ. ໂດຍ. ຂ້ອຍມາແຕ່ລະເທື່ອ ໂອ້ຍ ຍາມໃດກໍຈົ່ມຄິດຮອດເມຍເດ້ ບ່າວພວງນີ້ເນາະ. ໂດຍ. ຄືວ່າບໍ່ໄດ້ຕາຫຼຸບຕາໂກນເນາະ. ບໍ່ໄດ້ຈັດບໍ່ແຫຼະ? ຈັດໜ້ອຍໜຶ່ງນະ. ຈັດໜ້ອຍໜຶ່ງ. ໂດຍ ສອງດອກ. ເອີ ສອງດອກເອງ. ໂດຍ. ສະຫວັດດີພີ່ນ້ອງເນາະ ມື້ນີ້ກໍໄດ້ມາຫາບ່າວພວງຄືເກົ່າອີກເນາະພີ່ນ້ອງ. ເພິ່ນຊິຢູ່ເຮືອນບໍ່ເນາະ ຫຼືວ່າໄປໃສເນາະ? ໂອ້ ເພິ່ນຢູ່ເຮືອນເດີມື້ນີ້ເດີ ຢູ່ເຮືອນອີກເນາະ. ເຮະ ໄປໃສລະເຈົ້ານີ້? ສະບາຍດີຕິ. ໂອ້ ມີແຕ່ລູກຢູ່ລຸ່ມເນາະ ພໍ່ນີ້. ໂອ້ ໄປແລ້ວນະ ພຸ້ນໄປແລ້ວ. ເອີ ສະບາຍດີ. ໂອ້ ຢູ່ເຮືອນນຳມື້ນີ້ເນາະ ສະບາຍດີ. ໂດຍ ສະບາຍດີ. ເອີ ໂອ້ ຢູ່ກັບເມຍເນາະ. ໂອ້ ເມຍມາແລ້ວບໍ່? ໂດຍ ມາແລ້ວ. ເອີ ຄືສຳພາດເພິ່ນກ່ອນເນາະພີ່ນ້ອງເນາະ. ເອີ ຄືວ່ານັ່ງຫ່າງກັນເປັນແມັດນີ້ເນາະ ບ່າວພວງເນາະ. ນັ່ງຫຼິ້ນ ນັ່ງເອີຍ ນັ່ງຫຼິ້ນ. ໂດຍ. ເອີ ເມຍເພິ່ນມາແລ້ວເດ້ຜູ້. ເຮີ້ຍ ນາງມາແລ້ວ. ມາແລ້ວເນາະ ເມຍເຈົ້າເນາະ. ໂດຍ. ເຈົ້າໄປຮັບບໍ່? ເຮີ້ຍ ບໍ່ນາ ມາເອງ. ມາເອງ. ໂດຍ. ອໍ ຄິດວ່າເຈົ້າຄິດຮອດລາວແຮງ ຈຶ່ງໄປຮັບລາວມາຫັ້ນດອກ. ເຮີ້ຍ ກໍຄິດຮອດແລ້ວ. ເອີ ຄິດຮອດ ຄືວ່າບໍ່ໄປຮັບເມຍເລີຍ? ເຮີ້ຍ ມັນຍັງຄາວຽກນະ. ຍັງຄາວຽກ. ໂດຍ. ເອີ ແລ້ວວ່າເມຍເຈົ້າກ່ຽວເຂົ້າ? ເຮີ້ຍ ອີນາງ ຍັບມາພີ້ຕິນາງ. ເອີ ຢູ່ຫ່າງກັນເປັນແມັດເນາະ ຄິດຮອດກັນອີ່ສັງ ຄືວ່າຢູ່ຫ່າງກັນແທ້. ເຮົາດີໃຈເດ້ນະ. ດີໃຈບໍ່? ໂດຍ ດີໃຈເດ້ ເມຍເຮົາມາແລ້ວ. ເອີ ເມຍມາແລ້ວເນາະ. ໂດຍ. ດີໃຈແຫຼະ. ກິນເຂົ້າກິນນ້ຳແລ້ວບໍ່ນີ້? ເຮີ້ຍ ກິນແລ້ວນາງເອີຍ. ເອີ ໄດ້ຫຍັງລະກິນເລີຍ? ກິນຫຍັງນະ? ບໍ່ກິນ. ໄດ້ຫຍັງລະກິນ? ເບິ່ງ ຄິດກ່ອນ. ລືມຫາແນວກິນເອງແຫຼະພີ່ນ້ອງເອີຍ. ກິນຫຍັງນະ? ເຮົາກິນເຂົ້າຊີ້ນເນາະ. ເອີ ວາງເຊົ້ານີ້ນັ້ນບໍ່? ໂດຍ. ຈະກິນແລ້ວບໍ່ນາງເຂົ້າ? ຂ້ອຍບໍ່? ໂດຍ. ກິນແລ້ວ ຍັງແຕ່ເຂົ້າທ່ຽງນີ້ແລ້ວ ທັນກິນ. ເອີ ທັນກິນເນາະນາງເນາະ. ເອີ. ເຮີ້ຍ ຕອນທ່ຽງນີ້ ຈະຊິເມືອບໍ່ນາງຕອນທ່ຽງ? ຕອນທ່ຽງບໍ່? ໂດຍ. ເບິ່ງກ່ອນແຫຼະ ທັນຮູ້. ເຮີ້ຍ ຄັນບໍ່ເມືອກໍກິນເຂົ້ານຳເຮົານາງ. ກິນເຂົ້ານຳເຈົ້າ. ໂດຍ. ກິນຫຍັງເລີຍ? ເຮີ້ຍ ວ່າຊິຕຳໝາກຫຸ່ງ. ຕຳໝາກຫຸ່ງ. ໂດຍ. ເອີ. ບໍ່ມີແນວນາ. ບໍ່ມີແນວເລີຍ. ໂດຍ ບໍ່ໄດ້ໄປໃສໝໍ. ບໍ່ໄດ້ໄປໃສ. ໂດຍ. ເອີ ໄດ້ເທົ່າໃດລະເງິນເກັບກາເຟຫະ? ເຮີ້ຍ ກາເຟວານນີ້ບໍ່ນະ? ເອີ. ເຮີ້ຍ ໄດ້ເທົ່າໃດດີ? ໄດ້ 50 ນະ. ໄດ້ 50. ໂດຍ. ເອີ ເຕັມເຫື່ອເຕັມແຮງເນາະ. ໂດຍ. ເອີ ເພື່ອຊິຮອດນີ້ເນາະ. 50 ກໍເບິດແລ້ວ ຊື້ແປ້ງໃຫ້ນະ. ໂອ້ ເບິດແລ້ວ. ໂດຍ. ເອີ ເທົ່າໃດ ໃສວ່າຊື້ເຂົ້າແຫຼະ ຊື້ເຂົ້າແປ້ງໃຫ້ເມຍ. ອໍ ຮັກເມຍເນາະ. ມື້ໜ້າ ມື້ໜ້າຊິຊື້ເຂົ້າ ມື້ນີ້ ຂໍ ຊິຊື້ເຂົ້າແລ້ວມັນບໍ່ພໍ. ເອີ ຂໍແຕ່ເມຍງາມວ່າຊັ້ນເນາະ. ໂດຍ. ບໍ່ໄດ້ ເອີ ເຂົ້າເພິ່ນໄດ້ເອົາມາ. ເອີ ເອົາມາຈັກສອບເລີຍ? ເຮີ້ຍ ພີ່ນ້ອງໃຫ້ ເຄິ່ງຖົງ. ເຄິ່ງຖົງ. ໂດຍ. ເອີ ເຂົ້າ ຫຼືວ່າເຂົ້າເປືອກເລີຍ? ເຮີ້ຍ ເຂົ້າສານນີ້ແຫຼະ. ເຂົ້າສານ. ໂດຍ. ໂອ້ ຄິດວ່າເຂົ້າເປືອກ ເອົາມາຊີໆເລີຍບໍ່ ເຄິ່ງເນາະ ເຄິ່ງຖົງເນາະ. ເອີ ເມຍກໍມາແລ້ວເດ້. ເອີ ໄປຮັບຈ້າງເດ້ ບໍ່ແມ່ນຮັບຈ້າງນະ ໄປຊ່ອຍແມ່. ຊ່ອຍແມ່. ໂດຍ ຊ່ອຍແມ່ກ່ຽວເຂົ້າ. ເອີ ແລ້ວລະບໍ່? ເຮີ້ຍ ແລ້ວລະບໍ່ນາງ? ຍັງ. ເອີ ຍັງນະນາງເນາະ. ເອີ ບັດແລ້ວກໍເມຍໄປອີກ. ໂດຍ. ໄປເທິງເຈົ້າບໍ່? ເຮີ້ຍ ເຮົາບໍ່ໄດ້ໄປດອກ ເຮົາ ບໍ່ໄດ້ໄປ. ໂດຍ ເຮົາຊິໄປຮັບຈ້າງ. ເອີ ຖ້າຢູ່ເຮືອນເນາະ. ໂດຍ. ເອີ ບໍ່ຢ້ານບໍ່ ເມຍເຈົ້າລອຍໄປຫາຜູ້ບ່າວຫະ? ເຮີ້ຍ ມັນໄປດອກ. ເອີ ຢ້ານວ່າ ໂອ້ ໄປຕິດໃຈທາງນັ້ນແຫຼະເມຍເຈົ້າ. ເຮີ້ຍ ບໍ່ເນາະ. ໂດຍ. ເອີ ຄິດວ່າ ບໍ່ໄດ້ໄປດອກ ເມຍເຮົາບໍ່ເຮັດນັ້ນດອກ. ຮັກຜົວເນາະ. ໂດຍ. ຜົວກໍຮັກເມຍເນາະ. ໂດຍ ຮັກແຫຼະ. ຄິດຮອດແຮງເດ້ເນາະ ເມຍໄປດົນເນາະ. ໂດຍ. ເມຍໄປດົນນີ້ບໍ່ໄດ້ຈັດບໍ່ເລີຍ? ເຮີ້ຍ ບໍ່ໄດ້ຈັດນະ. ບໍ່ໄດ້ຈັດ. ໂດຍ. ເອີ ສະເພາະເນາະ ຍັງປົກກະຕິເນາະ ໜ້າຕາເນາະ ໄດ້ລູບໄດ້ໂກນເດ້. ຈັດໜ້ອຍໜຶ່ງນະ. ຈັດໜ້ອຍໜຶ່ງ. ໂດຍ. ເຮົາບໍ່ຢາກບອກນານະ ເຮົາອາຍນາ. ອາຍ. ໂດຍ. ໂອ້ ຂ້ອຍວ່າຄົນຄືເຈົ້າຄືວ່າບໍ່ອາຍແຫຼະ ຂ້ອຍຖາມຍັງບໍ່ບອກແຕ່ລະເທື່ອຫະ. ເພິ່ນຈັດໃຫ້ເພິ່ນສອງດອກ. ສອງດອກ. ໂດຍ. ໂອ້ ຄິດຮອດແຮງ ຄືວ່າສອງດອກອີກເລີຍ. ເພິ່ນວ່າມັນເມື່ອຍ ແມ່ນບໍ່? ເມື່ອຍ. ໂດຍ. ເຮັດວຽກໜັກບໍ່? ໂດຍ ມັນມາແຕ່ກ່ຽວເຂົ້າ. ເມຍເຮັດວຽກໜັກເນາະ. ໂດຍ. ຄືເຈົ້າຄືບໍ່ໃຫ້ເມຍເຈົ້າຢູ່ເຮືອນເລີຍ? ເຮີ້ຍ ກະຢາກໃຫ້ຢູ່ຫັ້ນແຫຼະ ຫາກມັນຢາກໄປ. ເມຍຢາກໄປເອງ. ໂດຍ. ຢາກຊ່ອຍຜົວຫາເຮັດຫາກິນເນາະ. ໂດຍ. ມັນຢາກຊ່ອຍອີ່ແມ່ຫັ້ນແຫຼະ ຢາກຊ່ອຍອີ່ແມ່ຫັ້ນແຫຼະ. ເພາະເຂົາໄດ້ໃຫ້ເຂົ້າກິນເນາະ. ໂດຍ ໃຫ້ກໍເອົາ ບໍ່ໃຫ້ກໍແລ້ວ. ບໍ່ ໂດຍ ເຈົ້າກໍບໍ່ໄດ້ໄປຊ່ອຍອີກ. ໂດຍ. ຫາຮັບຈ້າງທາງພີ້ເນາະເຈົ້າເນາະ. ໂດຍ ຫາຮັບຈ້າງທາງນີ້ແຫຼະ ເຮົາເກັບກາເຟແລ້ວຫຍັງ. ບໍ່ໄດ້ໄປອີກບໍ່? ເຮົາບໍ່ໄດ້ໄປມື້ນີ້. ເຮົາຄິດຮອດເມຍ. ຄິດຮອດເມຍ. ໂດຍ ບໍ່ໄດ້ໄປດອກມື້ນີ້. ຢູ່ເຮືອນກັບເມຍເນາະ. ໂດຍ. ອໍ ນັ່ງລົມກັນກັບເມຍເນາະ ຄິດຮອດ ໂດຍ ບໍ່ໄດ້ຢູ່ດົນເນາະ ນຳກັນເນາະ. ພັກຜ່ອນກໍແລ້ວນະ. ພັກຜ່ອນ. ໂດຍ. ເມຍເຮົາໄປພໍດີຈັກທິດນະ ໄປທິດໜຶ່ງເນາະ. ທິດໜຶ່ງ. ໂດຍ ເປັນທິດໄປ. ມາສຳພາດກໍເຫັນແຕ່ເຈົ້າເນາະ. ໂດຍ ເຮົາຢູ່ກັບນາງ ຢູ່ກັບລູກເຮົາ. ມາຍາມໃດກໍບໍ່ເຫັນເມຍເຈົ້າ ບໍ່ມາເທື່ອແລ້ວເມຍຫາ. ໂດຍ. ມື້ນີ້ມາເນາະ. ໂດຍ ມາແລ້ວເມຍເຮົາ. ບໍ່ໄດ້ໄປຫາກິນບໍ່ແລະຕອນເພນນະ? ເຮົາບໍ່ໄດ້ໄປດອກ. ຕຳບັກຫຸ່ງເອົາບໍ່? ໂດຍ. ຄິດວ່າ ຕຳບັກຫຸ່ງນະຕອນເພນ. ຄິດວ່າໄປຫາໜໍ່ໄມ້. ເອີ ມັນເບິດແລ້ວນະ ຍາມນີ້ນະ ມັນເບິດຍາມມັນນະ. ເບິດຍາມເລີຍ. ໂດຍ. ໜໍ່ໄມ້ມັນເບິດແລ້ວນະ. ເບິດແລ້ວເນາະ. ໂດຍ. ບໍ່ມີແລ້ວໜໍ່ໄມ້ຍາມນີ້ເນາະ ຄິດວ່າເຈົ້າຊິໄປຫາໜໍ່ໄມ້ມາຂາຍທ່າ. ເຮີ ບໍ່ດອກ ວ່າຊິຊື້ນຳເຈົ້າ. ເຮີ ວ່າຊິເອົາໄປຕັດກ້ວຍແຫຼະ. ຕັດກ້ວຍ. ໂດຍ. ຕັດກ້ວຍມາຂາຍ. ຕັດກ້ວຍມາຂາຍນະ. ເຫິງໃດແລ້ວໄປຕັດຫາ? ເຮີ ປະມານຄ່ຳໆແຫຼະ. ຄ່ຳໆ. ໂດຍ. ກ້ວຍອີສັງເລີຍ? ເຮີ ກ້ວຍທະນີບ້ານເຮົານີ້ແຫຼະ. ເອີ ສຸກບໍ່ເລີຍ? ສຸກແລ້ວນະ. ໂຕສຸກຫຼືວ່າໂຕດິບ? ສຸກມີ ໂຕດິບກໍມີນະ. ເອີ ປັນແດ່ເດີ. ເຮີ ເຈົ້າຢາກໄດ້ບໍ່ນະ? ເອີ ຂ້ອຍຢາກໄດ້ນີ້. ໂດຍ. ຂ້ອຍຊິເອົາໄວ້ຫໍ່ເຂົ້າຕົ້ມ. ໃຫ້ນາງນະໄປເກັບເນາະ ໃຫ້ນາງໄປອັນເນາະ ໄປເອົາເນາະ. ໄປຕັດບໍ່? ເອີ ໄປຕັດ. ຕັດກັບເຈົ້າບໍ່ ຫຼືວ່າໃຫ້ແຕ່ເມຍໄປ? ເຮີ ໄປນຳກັນເນາະນາງເນາະ. ໄປນຳກັນ. ໂດຍ ໃກ້ພຸ້ນເລີຍ. ເຮີ ໃກ້ແລ້ວ ຢູ່ພູ. ຢູ່ພູພຸ້ນ. ໂດຍ ໃຫ້ພູ. ໂອ້ ຄົວໃກ້ແທ້ໆ. ເຮີ ໃກ້ແລ້ວດິນເຮົາ. ບໍ່ວ່າຕິບ່ອນເຈົ້າໄປເກັບກາເຟມື້ວານ. ນັ້ນແຫຼະນະ. ເອີ ທາງມາຍາກໆດຶງເນາະ. ໂດຍ ທາງກໍຍາກນະ. ເອີ ທາງກໍຍາກເລີຍຫະ. ໂດຍ. ໄປມື້ວານແຮງຄັກ ໂອ້ ທາງໄປໄຮ່ອີສັງແນວນັ້ນ. ໂດຍ ຍາກເນາະນາງເນາະ ທາງເຮົານະ. ເຮົາຢາກກັບໄປເລີຍແຫຼະ ເຮົາບໍ່ມີເຂົ້າກິນເດ້. ເອົາມາຂາຍບໍ່? ໂດຍ ມາຂາຍ. ຂາຍແນວໃດເລີຍ? ເຮົາຂາຍເປັນຫວີນີ້ແຫຼະ. ເປັນຫວີ. ໂດຍ. ຫວີເທົ່າໃດເລີຍ? ຫວີ 20 ພັນ. ຮະ? ຫວີ 20 ພັນ. 20 ພັນ. ໂດຍ. ໄດ້ເຂົ້າໂລໜຶ່ງນະ. ເອີ ເຂົ້າໂລໜຶ່ງ. ໂດຍ. ຫວີ 20 ພັນພຸ້ນນະ ຄືວ່າແພງແທ້? ເຮົາກໍແພງຫັ້ນແຫຼະ. ມັນອຶດເດ້ນະ. ມັນອຶດ. ໂດຍ. ວ່າຫວີ 20 ພັນພຸ້ນເນາະ. ໂດຍ. ຈ້າງມື້ໜຶ່ງໄດ້ 50 ພັນ. ເຮີ ຈະຫົວຕີນາງ ເຮົາ ຫົວລະເມຍຈະຫາ. ໂດຍ ເພິ່ນວ່າຮັບຈ້າງມື້ໜຶ່ງ 50 ພັນ ບັດຂາຍອັນກ້ວຍເພິ່ນວ່າໄດ້ຫວີ 20 ພັນເນາະ. ໂດຍ. ຊິໄດ້ຈັກຫວີເລີຍ? ເຮີ ປະມານສອງສາມຫວີນີ້ແຫຼະ. ເອີ ໄດ້ເທົ່ານັ້ນ. ໂດຍ. ບໍ່ແມ່ນເຄືອໜຶ່ງຊັ້ນບໍ່? ເຮີ ເຄືອກັນນ້ອຍໆນານະ. ຍາວຢູ່ບໍ່? ເຄືອງາມຢູ່ບໍ່? ເອີ ມັນບໍ່ງາມນານະ ສັ້ນໆ ສັ້ນໆ. ດີໃຈແລ້ວ ເມຍມາແລ້ວເນາະ. ໂດຍ. ເຊົາແລ້ວ ຄິດຮອດເນາະ. ໂດຍ. ເຊົາແລ້ວ. ຍິ້ມແຍ້ມເດ້ ແຕ່ມານີ້ເນາະ. ໂດຍ ຍິ້ມແຍ້ມແຈ່ມໃສແລ້ວ. ເອີ ບັດມາແຕ່ລະເທື່ອຫັ້ນ ຜົວເຈົ້າຫັ້ນນະ ບູດໆຢູ່ເດ້ຫັ້ນນາງ. ເອີ ຂ້ອຍມາຍາມໃດກໍວ່າ ໂອ້ ຄິດຮອດອີນາງເດ້ ຍາມໃດເມຍຂ້ອຍຊິມາ ພັດວ່າ ຄິດຮອດແລ້ວ. ເອີ ບັດມາບັດນີ້ ໂອ້ ຍິ້ມເລີຍເດ້ຜົວເຈົ້າຫະ. ໂດຍ. ເອີ ເມຍກໍຍິ້ມເດ້ ໄດ້ເຫັນຜົວແລ້ວເນາະ. ໂດຍ. ສ່ຳນີ້ແຫຼະພີ່ນ້ອງ ຊິໄດ້ສຳພາດເພິ່ນເນາະ. ມາກັບເມຍເພິ່ນກໍມາແລ້ວເນາະພີ່ນ້ອງ. ໂດຍ ມາແລ້ວນະ. ເພິ່ນກໍດີໃຈແລ້ວເດ້ ເມຍເພິ່ນມາແລ້ວ. ສ່ຳນີ້ແຫຼະ ຊິໄດ້ສຳພາດເພິ່ນເນາະ. ຕອນເພນວ່າຊິຖ່າຍເພິ່ນ ເຈົ້າບໍ່ໄດ້ໄປເກັບບໍ່ ໝາກອັນນັ້ນ ສົ້ມໂອເລີຍ? ເຮົາບໍ່ໄດ້ໄປນາງເອີຍ. ໄດ້ໄປ. ໂດຍ. ເອີ ສ່ຳນີ້ແຫຼະພີ່ນ້ອງ ຊິສຳພາດເພິ່ນເນາະພີ່ນ້ອງ. ບາຍບາຍ.